ກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາສ ໂດຍເພີ່ມການລົງທຶນຕື່ມ 1 ຕື້ 88 ລ້ານໂດລາສະຫະລັດ. ວັນທີ 6 ທັນວາ 2025 ກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ຈັດຂຶ້ນຢ່າງຍິ່ງໃຫຍ່ຢູ່ນະຄອນເຊິນເຈິນ ສາທາລະນະລັດປະຊາຊົນຈີນ ເນື່ອງໃນໂອກາດເປີດຕົວແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແລະ ເປັນຄັ້ງທຳອິດຂອງການຈັດກອງປະຊຸມສົ່ງເສີມການລົງທຶນ ຫຼັງຈາກປະກາດດຳລັດວ່າດ້ວຍນິຄົມອຸດສາຫະກຳອາຊີໂປຕາສຢ່າງເປັນທາງການ, ໂດຍນິຄົມອຸດສາຫະກຳໄດ້ກ້າວເຂົ້າສູ່ຍຸກສະໄໝໃໝ່ 2.0. ການສົ່ງເສີມການລົງທຶນໃນຄັ້ງນີ້ ແນໃສ່ຄູ່ຮ່ວມມືທີ່ມີຄຸນນະພາບຈາກທົ່ວໂລກ, ໄດ້ມີການເຊັນສັນຍາໂຄງການອຸດສາຫະກຳ 16 ໂຄງການ. ຄາດວ່າຈຳນວນການລົງທຶນໃໝ່ທັງໝົດ 1 ຕື້ 88 ລ້ານໂດລາສະຫະລັດ. ຄາດວ່າໃນອະນາຄົດຈະບັນລຸມູນຄ່າຜົນຜະລິດທັງໝົດ 1 ຕື້ 828 ລ້ານໂດລາຕໍ່ປີ, ເຊິ່ງກ່ຽວຂ້ອງກັບໂຄງການປາຍນ້ຳໃນລະບົບຕ່ອງໂສ້ອຸດສາຫະກຳເຄມີໂບຣມີນ, ໂຄງການວັດສະດຸໂລຫະລະດັບແຜ່ນຊິບ ໃນໂຄງການປາຍນ້ຳຂອງຄລໍອັນຄາໄລ ຊິລິຄອນອຸດສາຫະກຳ, ໂປຕາຊຽມຊຸນເຟດ, ຝຸ່ນປະສົມ ແລະ ຫຼາຍໂຄງການສຳຄັນອື່ນໆ, ເຊິ່ງໄດ້ບັນລຸຜົນສຳເລັດທີ່ໂດດເດັ່ນໃນການຂະຫຍາຍຂະໜາດ, ການຟື້ນຟູອຸດສາຫະກຳ ແລະ ການຍົກລະດັບກຳລັງການຜະລິດ, ເປັນຂີດໝາຍຂອງຜົນສຳເລັດການຍົກລະດັບຄຸນນະພາບ ແລະ ປະສິດທິພາບຢ່າງຮອບດ້ານຂອງລະບົບນິເວດອຸດສາຫະກຳໃນນິຄົມອຸດສາຫະກຳອາຊີໂປຕາສ. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເລຂາຄະນະພັກແຂວງ, ເຈົ້າແຂວງແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາທິການໃຫຍ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ບັນດາທ່ານການນຳອື່ນໆ ໄດ້ໃຫ້ກຽດເຂົ້າຮ່ວມ ແລະ ເປັນສັກຂີພະຍານໃນພິທີເຊັນສັນຍາຮ່ວມມືອີກດ້ວຍ. ພາກລັດ ແລະ ພາກວິສາຫະກິດ ຮ່ວມແຮງຮ່ວມໃຈກັນ ສ້າງດິນແດນເນີນສູງໃໝ່ຂອງຕົວແບບນິຄົມອຸດສາຫະກຳລາວ. ທ່ານ ມະໄລທອງ ກົມມະສິດ ກ່າວເນັ້ນໜັກວ່າ ເກືອໂປຕາສບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາບໍ່ພຽງແຕ່ແມ່ນການຂຸດຄົ້ນ ແລະ ສົ່ງອອກເທົ່ານັ້ນ, ແຕ່ຍັງແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າເພີ່ມສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ເພື່ອບັນລຸວິໄສທັດດັ່ງກ່າວໃຫ້ກາຍເປັນຄວາມຈິງ, ລັດຖະບານໄດ້ປະກາດດຳລັດວ່າດ້ວຍນິຄົມອຸດສາຫະກຳອາຊີໂປຕາສ ທີ່ມີຄວາມໝາຍເປັນສິລາຈາລຶກໃນປີນີ້, ໂດຍໄດ້ສ້າງຕັ້ງຂອບນະໂຍບາຍສົ່ງເສີມທີ່ໜ້າສົນໃຈ ແລະ ມີກຳລັງແຮງແຂ່ງຂັນທີ່ສຸດໃນລາວ. ນອກເໜືອໄປຈາກນະໂຍບາຍສົ່ງເສີມພິເສດດ້ານອາກອນຕ່າງໆ, ນິຄົມອຸດສາຫະກຳອາຊີໂປຕາສ ຍັງໄດ້ຮັບຜົນປະໂຫຍດຈາກທີ່ຕັ້ງທີ່ເປັນເອກະລັກສະເພາະຂອງມັນຢູ່ແຂວງຄຳມ່ວນ. ລັດຖະບານບໍ່ພຽງແຕ່ກໍ່ສ້າງນິຄົມອຸດສາຫະກຳເທົ່ານັ້ນ, ແຕ່ຍັງສ້າງເປັນສູນກາງໂລຈິສຕິກຍຸດທະສາດ ຢູ່ຈຸດຕັດກັນຂອງແລວເສດຖະກິດຕາເວັນອອກຕາເວັນຕົກ. ໂຄງການທາງລົດໄຟໃໝ່ທີ່ກຳລັງຈະສ້າງ ຈະເຊື່ອມຕໍ່ໂດຍກົງກັບພາກຕາເວັນອອກສຽງເໜືອຂອງປະເທດໄທ, ພາກກາງຂອງລາວ ແລະ ທ່າເຮືອນ້ຳເລິກວຸງອານຂອງຫວຽດນາມ. ດັ່ງນັ້ນ, ຈຶ່ງສ້າງເປັນແລວທາງການຄ້າການຂົນສົ່ງຫຼາຍຮູບແບບທີ່ລຽບງ່າຍ ຈາກຈຸດໃຈກາງຂອງອາຊຽນໄປສູ່ຕະຫຼາດໂລກ. ໃນນາມຂອງລັດຖະບານລາວ, ທ່ານ ມະໄລທອງ ກົມມະສິດ ໄດ້ເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນ ໃຫ້ມາລົງທຶນ ແລະ ພັດທະນາໃນລາວດ້ວຍຄວາມກະຕືລືລົ້ນ ແລະ ຮັກສາສິ່ງແວດລ້ອມ. ທ່ານກ່າວວ່າ, ລັດຖະບານລາວຈະເຮັດວຽກຮ່ວມກັບນັກທຸລະກິດ ແລະ ນັກລົງທຶນ ເພື່ອບັນລຸຕ່າງຝ່າຍຕ່າງມີຜົນປະໂຫຍດໃນສາຍພົວພັນຄູ່ຮ່ວມຮອບດ້ານ. ທ່ານ ວັນໄຊ ພອງສະຫວັນ ໄດ້ເນັ້ນໜັກວ່າ, ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນເຂດອຸດສາຫະກຳທີ່ທັນສະໄໝ ແລະ ເປັນຖານອຸດສາຫະກຳປຸງແຕ່ງພະລັງງານ ແລະ ແຮ່ທາດທີ່ສຳຄັນຂອງຊາດ. ໂຄງການລົງທຶນໃໝ່ນີ້ຈະສ້າງແຮງກະຕຸ້ນທີ່ເຂັ້ມແຂງໃຫ້ແກ່ການສ້າງລາຍຮັບໃນອະນາຄົດໃຫ້ແກ່ລັດຖະບານ ແລະ ທ້ອງຖິ່ນ. ໃນນາມຕາງໜ້າອົງການປົກຄອງແຂວງຄຳມ່ວນ, ທ່ານ ວັນໄຊ ພອງສະຫວັນ ໄດ້ເຊື້ອເຊີນນັກລົງທຶນ ໂດຍກ່າວວ່າ, ອົງການປົກຄອງແຂວງຄຳມ່ວນຈະສ້າງເງື່ອນໄຂ ແລະ ຄວາມສະດວກສະບາຍທີ່ດີທີ່ສຸດສຳລັບການລົງທຶນພາຍໃນຂອບກົດໝາຍຂອງລາວ, ຮັບປະກັນວ່ານັກລົງທຶນມີສະພາບແວດລ້ອມການລົງທຶນທີ່ປອດໄພ ແລະ ໜ້າເຊື່ອຖື ແລະ ເຮັດວຽກຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ການຍົກລະດັບຕ່ອງໂສ້ອຸດສາຫະກຳ ໄດ້ຊຸກຍູ້ຕ່ອງໂສ້ມູນຄ່າໃຫ້ກ້າວກະໂດດ. ທ່ານນາງ ຫຼິວ ປິງຢຽນ ກຳມະການສະພາບໍລິຫານ, ປະທານບໍລິສັດອາຊີໂປຕາສສາກົນ ກ່າວວ່າ, ປັດຈຸບັນໂຄງການສົ່ງເສີມການລົງທຶນໄລຍະໜຶ່ງຂອງນິຄົມອຸດສາຫະກຳອາຊີໂປຕາສ ໄດ້ຈັດຕັ້ງປະຕິບັດ ແລະ ດຳເນີນການຜະລິດຢ່າງຕໍ່ເນື່ອງ. ບັນດາວິສາຫະກິດທີ່ມີຄຸນນະພາບໃນຖັນແຖວໜ້າ ໄດ້ເຂົ້າມາເຕົ້າໂຮມໃນນິຄົມອຸດສາຫະກຳຢ່າງວ່ອງໄວ ແລະ ຜົນສະທ້ອນທາງບວກຈາກການລວມຕົວຂອງກຸ່ມອຸດສາຫະກຳກໍປາກົດໃຫ້ເຫັນເປັນກ້າວໆ. ຜົນສຳເລັດເຫຼົ່ານີ້ມາຈາກການເອົາໃຈໃສ່, ການສະໜັບສະໜູນໃນໄລຍະຍາວຂອງພາກລັດຂັ້ນສູນກາງ ແລະ ຂັ້ນແຂວງ ແລະ ບັນດາທ່ານການນຳອື່ນໆໃນທຸກຂັ້ນ. ໃນອະນາຄົດ, ບໍລິສັດມຸ່ງໝັ້ນທີ່ຈະຮ່ວມມືກັນກັບລັດຖະບານ ແລະ ປະຊາຊົນລາວ, ເຕົ້າໂຮມຊັບພະຍາກອນທີ່ມີປະໂຫຍດສູງສຸດຢ່າງຕໍ່ເນື່ອງ, ນຳສະເໜີວິສາຫະກິດທີ່ດີທີ່ສຸດ ແລະ ໃຫ້ການສະໜັບສະໜູນທີ່ສົມບູນແບບທີ່ສຸດ ເພື່ອສ້າງນິຄົມອຸດສາຫະກຳອາຊີໂປຕາສ ໃຫ້ກາຍເປັນອຸດສາຫະກຳເຄມີເກືອໂປຕາສລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຊຸກຍູ້ການຫັນເປັນອຸດສາຫະກຳຂອງລາວ ແລະ ເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ ໃນທ່າມກາງການຫັນປ່ຽນ ແລະ ຍົກລະດັບຂອງລະບົບຕ່ອງໂສ້ອຸດສາຫະກຳໃນທົ່ວໂລກ. ທ່ານ ເຈິງ ໂຢແຢ ກຳມະການບໍລິຫານ, ຮອງປະທານບໍລິສັດອາຊີໂປຕາສສາກົນ ໄດ້ແນະນຳໂດຍລວມປະຫວັດການພັດທະນາ, ຄວາມຄືບໜ້າຂອງໂຄງການ ແລະ ແຜນການພັດທະນາໃນອະນາຄົດຂອງນິຄົມອຸດສາຫະກຳອາຊີໂປຕາສ. ທ່ານ ເຈິງ ໂຢແຢ ກ່າວວ່າ, ໂຄງການອຸດສາຫະກຳທີ່ນຳສະເໜີໃນຄັ້ງນີ້ມີລັກສະນະໂດດເດັ່ນ ໂດຍການປຸງແຕ່ງອຸດສາຫະກຳທີ່ເລິກເຊິ່ງກວ່າ, ມູນຄ່າເພີ່ມຂອງຜະລິດຕະພັນທີ່ສູງຂຶ້ນ, ການປະສານງານກັນທາງອຸດສາຫະກຳທີ່ແໜ້ນແຟ້ນກວ່າ ແລະ ນະວັດຕະກຳເຕັກໂນໂລຊີທີ່ກວ້າງຂວາງກວ່າຫຼາຍ. ໃນອະນາຄົດ, ໂຄງການເຫຼົ່ານັ້ນຈະສົ່ງເສີມການປັບປຸງປະສິດທິພາບການຜະລິດໂດຍລວມ, ຫຼຸດຕົ້ນທຶນການຜະລິດ ແລະ ເສີມຂະຫຍາຍຜົນປະໂຫຍດຮ່ວມກັນຂອງວິສາຫະກິດທັງໝົດໃນນິຄົມອຸດສາຫະກຳ. ປັດຈຸບັນ, ນິຄົມອຸດສາຫະກຳໄດ້ມີທ່າແຮງຫຼັກຫົກປະການ ໄດ້ແກ່ ຂະໜາດ, ຕົ້ນທຶນ, ທີ່ຕັ້ງ, ສິ່ງປະກອບຄົບຊຸດ, ຕະຫຼາດ ແລະ ນະໂຍບາຍ. ດ້ວຍການສະໜັບສະໜູນຈາກລັດຖະບານລາວ, ບໍລິສັດອາຊີໂປຕາສສາກົນ ຈະສ້າງສະພາບແວດລ້ອມການພັດທະນາທີ່ໝັ້ນຄົງ ແລະ ມີປະສິດທິພາບຫຼາຍຂຶ້ນສຳລັບວິສາຫະກິດ ແລະ ປະກອບສ່ວນຄວາມເຂັ້ມແຂງດ້ານອຸດສາຫະກຳ ເພື່ອເສີມຂະຫຍາຍຄູ່ຮ່ວມຊະຕາກຳລາວ-ຈີນ. ເມື່ອຄູ່ຮ່ວມມືຮ່ວມແຮງກັນກ້າວເດີນ, ຂໍ້ໄດ້ປຽບຂອງລະບົບນິເວດຮ່ວມມືກໍຍິ່ງໂດດເດັ່ນຂຶ້ນ ດ້ວຍການເພີ່ມຂຶ້ນຂອງທັງປະລິມານ ແລະ ຄຸນນະພາບຂອງວິສາຫະກິດທີ່ເຂົ້າມາໃນນິຄົມອຸດສາຫະກຳ, ລະບົບນິເວດດ້ານການປະສານຮ່ວມມືຂອງນິຄົມອຸດສາຫະກຳອາຊີໂປຕາສ ກໍກຳລັງໄດ້ຮັບການປ່ອຍຕົວອອກຢ່າງວ່ອງໄວ. ໃນການປະຊຸມປະຊາສຳພັນສົ່ງເສີມການລົງທຶນນີ້, ຕົວແທນຂອງວິສາຫະກິດທີ່ເຂົ້າມາໃນນິຄົມອຸດສາຫະກຳ ແລະ ຕົວແທນຂອງສະຖາບັນການເງິນຫຼາຍແຫ່ງ ໄດ້ກ່າວຄຳປາໄສຢ່າງກະຕືລືລົ້ນ, ໂດຍຢືນຢັນຢ່າງສູງຕໍ່ທ່າແຮງການພັດທະນາເປັນກຸ່ມທີ່ສ້າງຂຶ້ນໂດຍນິຄົມອຸດສາຫະກຳ ແລະ ສະແດງຄວາມມຸ່ງໝັ້ນຢ່າງຈິງຈັງໃນການສືບຕໍ່ສະໜັບສະໜູນຢ່າງຮອບດ້ານແກ່ບໍລິສັດອາຊີໂປຕາສສາກົນ ແລະ ວິສາຫະກິດຕ່າງໆໃນນິຄົມອຸດສາຫະກຳ ແລະ ຈະພ້ອມກັນສົ່ງເສີມການປະສານຮ່ວມມືກັນດ້ານອຸດສາຫະກຳ ແລະ ການເພີ່ມມູນຄ່າ. ຜົນງານອັນອຸດົມສົມບູນທີ່ບັນລຸໄດ້ໃນກອງປະຊຸມຄັ້ງນີ້ ແມ່ນອີງໃສ່ການສອດຄ່ອງຢ່າງຊັດເຈນລະຫວ່າງທ່າແຮງດ້ານອຸດສາຫະກຳຂອງຈີນກັບແຫຼ່ງຊັບພະຍາກອນຂອງລາວ ແລະ ເປັນຕົວແທນຂອງການປະຕິບັດແບບໃໝ່ຂອງການຮ່ວມມືດ້ານອຸດສາຫະກຳພາຍໃຕ້ຂອບຄູ່ຮ່ວມຊະຕາກຳລາວ-ຈີນ. ນີ້ແນ່ນອນວ່າຈະກາຍເປັນສິລາຈາລຶກສຳຄັນໃນປະຫວັດສາດການຮ່ວມມືດ້ານອຸດສາຫະກຳລະຫວ່າງສອງປະເທດ. ແຜນຜັງການພັດທະນາສຳລັບນິຄົມອຸດສາຫະກຳອາຊີໂປຕາສ 2.0 ແມ່ນສອດຄ່ອງກັບເສັ້ນທາງການເຕີບໂຕທາງເສດຖະກິດທີ່ມີປະສິດທິພາບ ແລະ ການພັດທະນາແບບຍືນຍົງທີ່ໄດ້ລະບຸໄວ້ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພາຍໃຕ້ການຊີ້ນຳນຳພາຂອງພັກ, ແລະ ລັດຖະບານ ໃນການປັບປຸງສະພາບແວດລ້ອມການລົງທຶນຢ່າງຕໍ່ເນື່ອງ ແລະ ເສີມສ້າງການດຶງດູດການລົງທຶນຈາກຕ່າງປະເທດ. ອາຊີໂປຕາສສາກົນ ໃນນາມເປັນວິສາຫະກິດທີ່ໄດ້ມາດຕະຖານ ແລະ ມີນິຄົມອຸດສາຫະກຳເປັນຕົວແບບ, ຄາດວ່າຈະຊ່ວຍລາວເຕີມເຕັມຊ່ອງວ່າງໃນຂົງເຂດທີ່ກ່ຽວຂ້ອງ, ສົ່ງເສີມອຸດສາຫະກຳຂອງລາວຢ່າງມີປະສິດທິພາບ ແລະ ປະກອບສ່ວນເຂົ້າໃນເປົ້າໝາຍຍຸດທະສາດຂອງລາວ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເສີມສ້າງໃຫ້ເສດຖະກິດມີຄວາມຍືນຍົງ.